າະ. ດີໃຈ. ອັນນີ້ລະພື້ນດີໃຈພີ່ນ້ອງ. ໄດ້ຄືໝູ່ແລ້ວ ກະເຈີເອີຍ ວ່ານະ. ມີຜູ້ນຳຈິດນຳຜູ້ຊ່ວຍເນາະ. ໂອ້ ນີ້ເດ້ ພໍດີລະ. ນີ້ລະພີ່ນ້ອງ ຈາກຂ່າວດີກາຍເປັນດຣາມາເສີຍ. ເອົາ ໃຫ້ລາວໄຫ້ກ່ອນຈັກໜ້ອຍເນາະ ໃຫ້ເວລາລາວອັນນັ້ນກ່ອນ. ລາວບໍ່ຄິດວ່າຊິໄດ້ເດ້ ລາວເຫັນແຕ່ໝູ່ໄດ້ແຫຼະອັນນັ້ນ. ທັງຍິ້ມທັງນ້ຳຕາອອກ ບໍ່ວ່າກັນພີ່ນ້ອງເນາະ. ເຫັນຂ່າວດີເດ້ ດີໃຈແຮງ. ຂະໜາດບໍ່ທັນຮູ້ວ່າຈັກຕົ້ນຈັກຕົ້ນ ລາວຍັງດີໃຈນີ້ ເທື່ອສີ່ຕົ້ນໄດ້ຊັ້ນນະ. ສະແດງ ນີ້ຄືຄວາມພໍໃຈ ຄວາມດີໃຈ ແບບວ່າຕື້ນຕັນໃຈ ທີ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ບໍ່ວ່າຊິເປັນຂະໜົມຮ້ອນກ້ອນໜຶ່ງ ລາວກໍດີໃຈ. ດີໃຈເບິດ. ແຈ້ງຍາວໄປເລີຍ ເວົ້າເລົ່າໃຫ້ມັນໝົດເລື່ອງເລີຍ. ກໍຄືເອື້ອຍຈູລີກັບແມ່ກົງວາລີ ທັງສອງທ່ານ ເພິ່ນໃຫ້ເບົາລິມາແຈ້ງຂ່າວດີວ່າຊິຊື້ເສົານະ 10 ສະບາຍດີ ສະບາຍດີເດີພີ່ນ້ອງ ທັກທາຍສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ. ມື້ນີ້ເບົາລິກໍຢູ່ທີ່ອັນໝູ່ບ້ານໜອງແຕເນາະ ໝູ່ບ້ານດົງແງວຫັ້ນລະ. ມາມື້ນີ້ພີ່ນ້ອງເນາະ ເບົາລິກໍມີຂ່າວດີ ສຳລັບ FC ທຸກຄົນອາດຊິລໍຄອຍກໍວ່າໄດ້ເນາະພີ່ນ້ອງເນາະ. ຂ່າວດີສຳລັບສາວເທືອງກັບລູກໆເພິ່ນເນາະພີ່ນ້ອງເນາະ ກໍຄືເປັນຂ່າວດີຂ່າວໃຫຍ່ກໍວ່າໄດ້ເນາະພີ່ນ້ອງເນາະ. ເພາະວ່າຕອນນີ້ເນາະ ເບົາລິເອງໄດ້ງົບຊື້ເສົາເຮືອນຂອງສາວເທືອງມາແລ້ວເນາະ ເປັນງົບຊື້ເສົາພີ່ນ້ອງເນາະ ເສົາດິນ ແລ້ວກໍເສົາໄມ້ ເສົາຕໍ່ຄືເຮືອນໜຸ່ມໂອນີ້ແຫຼະ ຕ້ອງໄດ້ຕໍ່ຂຶ້ນ ເພາະເຮົາຢາກໄດ້ຊົງສູງເນາະ. ກໍຄືໄດ້ງົບມາແລ້ວ ຊື້ເສົາກ່ອນ ຊື້ເສົາໄມ້ກ່ອນມາໄວ້ເນາະພີ່ນ້ອງເນາະ. ຊິໃຫ້ເພິ່ນໄປເລື່ອຍເສົາໄມ້ໄວ້ ແລ້ວກະຊື້ເສົາດິນເຂົ້າມາ ແລ້ວກະຊິໃຫ້ບ່າວບອດກັບອັນເບົາລິ ແລ້ວກະບ່າວຈ້ອຍແດ່ ທີມງານຫັ້ນແຫຼະພີ່ນ້ອງເນາະ ພາກັນມ້າງ ມ້າງເຮືອນຄົວນ້ອຍລາວນັ້ນໜີຈາກຫັ້ນ ແລະເອົາໄປໄວ້ຢູ່ບ່ອນອື່ນເນາະ. ກໍຄືເປັນງົບຈາກເອື້ອຍຈູລີກັບແມ່ກົງວາລີເດີພີ່ນ້ອງເນາະ ທັງສອງທ່ານຫັ້ນແຫຼະ ບໍ່ຖິ້ມບໍ່ປະຢູ່ແລ້ວເພິ່ນວ່ານະ ບໍ່ຖິ້ມບໍ່ປະເອື້ອຍເທືອງ. ຈັ່ງໃດກໍຢູ່ດີມີແຮງເດີແມ່ກັບເອື້ອຍເດີ ແລ້ວກໍໃຫ້ງານທາງເບົາລິກັບບ່າວບອດໄດ້ເຮັດຊຸມື້ຊຸມື້ເນາະ. ຈັ່ງໃດກໍໃຫ້ເອື້ອຍກັບແມ່ຢູ່ດີມີແຮງເດີ ສາທຸ. ມື້ນີ້ນະພີ່ນ້ອງເນາະ ກ່ອນອື່ນກໍເຮົາຈະໄປແຈ້ງຂ່າວລາວກ່ອນເນາະ ແຈ້ງຂ່າວລາວວ່າຊິຊື້ເສົາມາ ໃນງົບປະມານຕົວນີ້ນະພີ່ນ້ອງເນາະ ເສົານະຊິ 12 ຕົ້ນເນາະ 12 ຕົ້ນເສົານະ. ເບົາລິຖາມຜູ້ໃຫຍ່ເພິ່ນສອງເທື່ອແລ້ວວ່າ ແນ່ໃຈແລ້ວບໍ່ວ່າຊິເອົາ 12 ຕົ້ນເນາະ ເພາະວ່າ 12 ຕົ້ນນີ້ມັນໃຫຍ່ແຮງ ດິນລາວນະມັນມີແຕ່ 10 ຄູນ 20 ຫັ້ນນະ. ເບົາລິຢ້ານມັນເຕັມດິນ ຢ້ານມັນນັ້ນ ແບບເຮືອນນະ ວາງໂຄງແບບໄວ້ຄືເຮັດ 6 ເອີຍ ບໍ່ແມ່ນ 7 ຄູນ 9 7 ຄູນ 9 7 ຄູນ 9 ນີ້ຄ່ອນຂ້າງຈະອັນໃຫຍ່ໄດ໋ພີ່ນ້ອງເອີຍເນາະ. ເບິ່ງເດີ ເບົາລິຊິຄູນເບິ່ງ 7 ຄູນ 9 7 ຄູນ 9 63 ແມັດ 7 ຄູນ 9 ນີ້ 63 ຕາແມັດພີ່ນ້ອງເນາະ. ຖືວ່າເປັນຂ່າວດີຂອງສາວເທືອງກໍວ່າໄດ້ ມື້ນີ້ດີທີ່ສຸດເລີຍລະ. ໄປທາງໃດເນາະ ແມ່ນ້ອງພອຍບໍ່? ໂດຍ ສະບາຍດີ. ໂດຍ ໄປໃສ? ເອົາເສື້ອຜ້າມາໃຫ້ເອື້ອຍເທືອງ. ໂອ້ ໂດຍ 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 ແມ່ນ້ອງພອຍ ນ້ອງໆເພິ່ນມາຫາເດັກ. ມື້ນີ້ກໍເຂົ້າມາຕອນເຊົ້າກັບໝູ່ແດ່ພີ່ນ້ອງ ມາເພື່ອແຈ້ງຂ່າວດີລາວໂດຍສະເພາະ ແລ້ວກໍຊິໃຫ້ລູກລາວກັບບ່າວບອດນີ້ມ້າງອັນນີ້ຖ້າ ແລ້ວເບົາລິຊິໄປວຽກຕໍ່ເນາະ. ມ້າງອັນເຮືອນຄົວຕົວນີ້ຖ້າກ່ອນເນາະ ມ້າງຖ້າແລ້ວເຮົາກໍຊິໄປເຮັດຢູ່ບ່ອນຫັ້ນ ບາດນີ້ນະ ຊິໄປເຮັດຢູ່ບ່ອນຫັ້ນ ພີ່ນ້ອງເອີຍ. ຕິເຕີ ເອົາ ຄ່ອຍໄປ ຄ່ອຍເບິ່ງ ຄ່ອຍເຮັດໄປຫັ້ນລະພີ່ນ້ອງ. ຈັ່ງໃດມັນຊິໄດ້ຈັ່ງໃດລະເນາະພີ່ນ້ອງເນາະ. ເພິ່ນກໍໃຫ້ເບົາລິມາແຈ້ງຂ່າວດີ ຊິຊື້ເຄື່ອງມາໂຮມໄວ້ກ່ອນພີ່ນ້ອງເນາະ. ອັນດັບແລກເຮົາຈະເອົາເສົາ ເອົາເສົາໃຫ້ມັນໄດ້ຄົບ 10 ເສົາ ແລ້ວກໍເອົາໄມ້ບາດນີ້ ເອົາໄມ້ ແລ້ວແຮ່ຊາຍ ແລ້ວເຮົາຈັ່ງສັ່ງຕາມຫຼັງ ເພາະວ່າຝົນຕົກມາມັນຊິໄຫຼຖິ້ມ ຖ້າເຮົາຍັງບໍ່ໄດ້ໃຊ້ຫັ້ນນະ. ເສົາ ແລ້ວກໍໄມ້ເນາະພີ່ນ້ອງເນາະ ມີເສົາກັບໄມ້ນີ້ແຫຼະ ແຜນການນີ້ຊິຖືວ່າສົມຄວນຢູ່ພີ່ນ້ອງເນາະ. ເຮືອນຫຼັງນີ້ຖ້າແລ້ວນີ້ຊິເບິດຫຼາຍເຕີບພໍສົມຄວນ. ຄືເຮືອນໜຸ່ມໂອນີ້ກໍເບົາລິອັນຄາດຄະເນບໍ່ຕ່ຳກວ່າ 3-4 ແສນໄດ໋ ແຕ່ວ່າເຮືອນໜຸ່ມໂອນີ້ຊິດີຢູ່ບ່ອນໜຶ່ງ ບ່ອນວ່າເພິ່ນຈ້າງອັນຊ່າງນະຂາດຕົວແລ້ວຫັ້ນນະ ເຂົ້ານ້ຳຊຳປາກໍບໍ່ໄດ້ລ້ຽງເນາະ ເພິ່ນກໍຊິງ່າຍຢູ່ບ່ອນນີ້ ເພາະວ່າຊ່າງນີ້ເພິ່ນຍັງວ່າຊ່າງເພິ່ນນີ້ຢູ່ໃນບ້ານເຂົາເອງ ມັນງ່າຍ ງ່າຍຢູ່ບ່ອນນີ້ເນາະ. ແລ້ວກໍເລື່ອງເຮືອນສາວເທືອງນີ້ ເຮົາຊິເອົາທີມເກົ່າເຮົາຫັ້ນ ພີ່ນ້ອງເອີຍເນາະ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເບົາລີເອົາທີມເກົ່າ ເອົາຄົນໂຕເອງຕ່າງຊ່ອຍເຂົາເຈົ້າເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ FC ຫຼາຍທ່ານກໍຄືຊິລໍຄອຍອັນຂ່າວດີໂຕນີ້ເນາະ ຈັ່ງໃດກໍຢູ່ດີມີແຮງເດີ. ໄປ ດຽວເຮົາໄປເບິ່ງນຳກັນ ພີ່ນ້ອງເນາະ ໄປແຈ້ງຂ່າວດີລາວພ້ອມກັນເລີຍ ແລ້ວກໍຊິໃຫ້ລູກລາວໄດ້ຢູ່ຊ່ອຍບ່າວບອດມ້າງອັນນັ້ນກ່ອນ. ຄັນມ້າງມື້ນີ້ ມ້າງແລ້ວມື້ນີ້ ຄັນເຮັດບໍ່ແລ້ວ ອັນກໍມ້າງເອົາກ່ອນ ບັດນີ້ມື້ອື່ນກໍມາລຸຍ ມາເຮັດ ເຮັດຢ່າງດຽວມື້ອື່ນນີ້ຫັ້ນນະພີ່ນ້ອງ. ມ້າງມື້ໜຶ່ງເຮັດມື້ໜຶ່ງ ກໍຊິມ້າງພ້ອມແລ້ວເຮັດໂລດນະ ຢ້ານບໍ່ທັນ ຢ້ານມັນບໍ່ໄວປານນັ້ນຫັ້ນນະພີ່ນ້ອງ. ດ້ວຍຄວາມທີ່ອາກາດກໍມັນຮ້ອນອົບອ້າວເນາະ ເຮົາເຮັດບ່ອນຕາກແດດນະ ມັນແບບວ່າເຮົາຕ້ອງໄດ້ມ້າງ ມ້າງມື້ໜຶ່ງແລ້ວເຮັດມື້ໜຶ່ງຫັ້ນນະ. ແຕ່ວ່າເຮົາກໍຄ່ອຍໄຂຂັ້ນຕອນໃຫ້ມັນເສັດສິ້ນ ແລ້ວເບົາລີກໍຊິໄປສັ່ງເສົາເລີຍເນາະ ສັ່ງເສົາມາເລີຍ. ປາດ ແຕ່ພີ່ນ້ອງເນາະ ເສົາ 12 ຕົ້ນ ຂ້ອນຂ້າງຈະອັນນັ້ນຢູ່ ພີ່ນ້ອງ ໄປເບິ່ງນຳກັນ. ທີດຽວ ທີດຽວ ທາງເຂົ້າ. ໄປໃສແມ່ເຖົ້າປັນ? ໄປຫຼິ້ນບໍ່? ຍ່າງດອກແດກດອກແດກໄປແລ້ວພີ່ນ້ອງເອີຍ ບາດນີ້ສາວປັນກໍໄດ້ ລາວຢາກໄດ້ອັນເທີລາແລ້ວລາວວ່ານະ ລາວບໍ່ໄດ້ຈັກເທື່ອ ລາວນ້ອຍໃຈບໍ່ຈັກແລ້ວບາດນີ້ພີ່ນ້ອງ. ເດ້ ພໍດີລະພີ່ນ້ອງບາດນີ້. ເດ້ ລາວຖາມອັນນັ້ນບໍ່? ອ້າຍເອີເທືອງມາແຕ່ຊິໄດ້ ອ້າຍລາວບໍ່ນະ? ແມ່ນ ອ້າຍແທ້ໆ ມີສອງຄົນເທົ່ານີ້ ແມ່ນບໍ່? ສະບາຍດີ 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 ຈະເປັນອ້າຍເອື້ອຍເທືອງບໍ່? ແມ່ນ. ເດ້ ເຈົ້າບໍ່ໄດ້ມີວຽກຕິມື້ນີ້ ມີວຽກບໍ່? ມື້ນີ້ຮະ? ແມ່ນ. ກໍ ເຈົ້າມີເມຍບໍ່? ບໍ່. ນີ້ໆໆ ບາວວັດຊິຫາອັນລຸງລາວນີ້ ຢູ່ຊ່ອຍເຈົ້າ. ໃຫ້ລາວມ້າງເອົາແຫຼະ ຢູ່ຊ່ອຍກັນ ຄັນລາວບໍ່ໄດ້ມີວຽກ. ເອົ້າ ເຄີຍມີແຕ່ເລີກກັນແລ້ວ. ເອົາເສື້ອລົງ. ອ້າຍແທ້ໆລາວບໍ່ນີ້? ໂດຍ ອ້າຍແທ້ໆ. ເອົາມາຫຍັງເທື່ອນີ້ ເປືອກແດງກັບເປືອກ ເປືອກແດງກັບເປືອກເປົ້າ. ໄປຫຍັງ? ເພິ່ນຢາກໄປປະສົມຢາ ປະສົມເຮັດໄອ້ຮາກໄມ້ພື້ນເມືອງ. ໃຜລະ? ນ້າເຂີຍ ພີ່ນ້ອງ. ໂດຍ ໂດຍ ໂດຍ. ຕານ້ອງເດຍເດ້. ໂອ້ ຜູ້ອັນ ຜູ້ເຖົ້າ ເຖົ້າວຽງນະບໍ່? ເດຍຫັ້ນ ແມ່ນ. ເຄີຍມີເມຍບໍ່ອ້າຍຜູ້ນີ້? ເຄີຍມີ ແຕ່ເລີກໄປແລ້ວ. ລູກເຈົ້າເດ້? ລູກກໍຢູ່ນຳເຂົາ. ບ້ານໃດນະ? ບ້ານໜອງຄຳ. ໜອງຄຳນານ້ອຍ. ນັ່ງຮຽງກັນເລີຍໄປໄດ້ບໍ່ບອດນີ້? ຮະ? ເມືອງໜອງບົກ. ສອງທ່ານນີ້ ອ້າຍກັບນ້ອງນີ້. ແມ່ນ. ເອົາ ມານັ່ງຮຽງ ມານັ່ງຮຽງນີ້ ຂ້ອຍມີແນວຊິແຈ້ງໄດ໋ ມີແນວຊິແຈ້ງເຈົ້າ ກັບລູກເຕົ້າ ຊິມ້າງເຮືອນບໍ່? ອັດ ແລ້ວນ້ຳຕາລາວໄຫຼແທ້ ຊິໃຫ້ລາວດັງໄຟຢູ່ໃສບາດນີ້ ບ່າວບອດ? ວ່າມ້າງແລ້ວຊິດັງໄຟຢູ່ໃສແຫຼະ? ມັນມາ ມັນບໍ່ສະອາດເດີນເນາະ. ເລີຍຊິມາ ຂໍອະນຸຍາດເດີ. ເຮັດໄດ້ເຖາະ ບໍ່ມີບ່ອນຈອດລົດເຮີ້ຍ. ບ່າວບອດຄຽດ ບໍ່ມີບ່ອນຈອດລົດ. ຈອດຢູ່ຫັ້ນກໍໄດ້. ຈອດ ເອົາ ຖອດໝວກດູ ອ້າຍ ຖອດໝວກດູ ຖອດໃຫ້ແດ່. ຖອດເບິ່ງນີ້ກ່ອນ. ແມ່ນ ມັນຈຶ່ງສຸພາບ ກໍຫຼໍ່ຢູ່ເດ້ເນາະ. ອ້າວ ມັນກໍສຸດຊ່ຳນີ້ແລ້ວ. ໂອ້ຍ ເອີຍ ເສຍດາຍຄື ລາວເຊັດໜ້າ. ເຮັດວຽກເກັ່ງເດ້ເຈົ້ານີ້ ຂ້ອຍເບິ່ງກ້າມທ້ອງເຈົ້າ. ໄດ້ຢູ່ບໍ່ເຮັດວຽກ? ໄດ້. ມີແຕ່ວ່າຂ້ອຍຊິຫາເຈົ້າໃນມື້ນີ້ເດີ. ຄັນເຈົ້າບໍ່ໄດ້ມີວຽກຫຍັງລະ ຄັນເຈົ້າເອົານີ້ໄປສົ່ງລະ ເຈົ້າມາອັນມ້າງອັນນີ້ຊ່ອຍບ່າວບອດລະ ມ້າງອັນນີ້ຊ່ອຍບ່າວບອດລະ ຂ້ອຍຊິໃຫ້ເງິນກິນນ້ຳກິນໃນຢູ່ເດີອ້າຍເດີ. ພໍໄດ້ຊື້ໄປ ກາແຟຢາສູບເນາະ. ແຈ້ງເລີຍແລ້ວກັນ ມານີ້ຄືຄ່ອຍໆຊິເຂົ້າມາມ້າງເຮືອນເຈົ້າ. ເອົ້າ ມັນບໍ່ມີບ່ອນຈອດລົດ. ເຈົ້າຊິວ່າແນວໃດ ສາວເທືອນ? ກະຊິເປັນຫຍັງ ຄັນວ່າຊັ້ນກໍໄດ້. ຂ້ອຍຊິມ້າງເຮືອນເຈົ້າຫຼັງນີ້ໃຫ້ມາ ໃຫ້ ບໍ່ຊິເອົາມາຫຍັບເອົາມາທາງພີ້. ໂດຍ ເພາະວ່າມັນບໍ່ມີບ່ອນຈອດລົດ. ບໍ່ບອດວ່າມັນອ້ອຍລົດຍາກ. ດຽວຂ້ອຍຊິເຮັດໃຫ້ເອງ. ອໍ ມ້າງຍ້າຍມາທາງນີ້. ໂດຍ ໂດຍ ໂດຍ. ດຽວຂ້ອຍຊິມາກໍ່ອອກທາງນີ້ ຊິເຮັດກັບລູກເຈົ້ານີ້ແຫຼະ. ໂດຍ ໄດ້ບໍ່? ແລ້ວກໍກັບອ້າຍເພິ່ນນີ້ ກໍໄດ້. ຂ້ອຍຊິໃຫ້ອ້າຍເພິ່ນນີ້ອັນນັ້ນ ແມ່ນ ຢາກເບິ່ງວ່າ ໃຫ້ອ້າຍເພິ່ນນີ້ມາຊ່ອຍນ້ອງເພິ່ນແດ່ນະ ຈັກເລັກຈັກນ້ອຍ. ເວລາມີວຽກ ຫຼືເຈົ້າມີວຽກອື່ນບໍ່? ຫຼືບໍ່ໄດ້ໄປຮັບຈ້າງແທ້ຕິມື້ນີ້? ເພາະວ່າຂ້ອຍຮັກສາອັນນີ້ ລາວຍັງເຮັດວຽກບໍ່ໄດ້ດອກ ເພາະວ່າລົດເກາະລາວໄດ້. ເຮັດວຽກໄດ້ ແຕ່ວ່າເຖິງເວລາຂ້ອຍໄປເປົ່ານຳນ້າເຂີຍນີ້ ເປົ່າເດຍ. ເຈົ້າບໍ່ສະບາຍເນາະ. ຈຳພໍແລ້ວບໍ່ໄດ້. ວ່າຫຼາຍຕຸ່ມແທ້ເນາະ ອັນນີ້ຄືມາເກາະຢູ່ນີ້. ປວດແຂນ ປວດແຂນບໍ່? ປວດບ່າໄຫຼ່. ແຕ່ວ່າຈັບເລັກໆນ້ອຍໆນະໄດ້ຢູ່. ໄດ້. ແລ້ວວ່າອັນນັ້ນເນາະ. ເຮັດບໍ່ໄດ້ກໍພັກຜ່ອນ. ເຈົ້າມີນ້ອງບໍ່? ມີນ້ອງບໍ່? ມີອ້າຍນີ້ບໍ່? ມີແຕ່ອ້າຍຜູ້ດຽວ. ອ້າຍຜູ້ນີ້ບໍ່ວ່າໄປອັນໄທນະ? ໂດຍ. ຜູ້ທີ່ໄປໄທ ຜູ້ທີ່ຊື້ລົດໄຖນີ້ນະ? ໂດຍ. ແມ່ນເດ້ ບໍ່ໄດ້. ກວ່າຊິໄດ້ລົດໄຖ ລາວກໍເປັນໜີ້ເຂົາແລ້ວ ລາວກໍຢືມເງິນເຂົາຊື້ລົດໄຖໃຫ້ນ້ອງ. ເບົາຫຼີໄດ້ຍິນສາວເທືອງວ່າຢູ່ ແຕ່ກ່ອນຫັ້ນນະ ແຕ່ກ່ອນກໍພໍໄດ້ຢືມເງິນຢືມຄຳນຳອ້າຍ ຊື້ຫັ້ນຊື້ນີ້ໄດ້ແຕ່ກີ້. ຄືຫູເບິດສອງ ແຕ່ຄືຫູຕາດຽວນີ້. ໂອ້ ຕາດຽວລະໄມບໍ່ເຂົ້າອັນໜຶ່ງເດີ. ນີ້ ໄມເຈົ້າບໍ່ເຂົ້າອັນໜຶ່ງ ອັນໜຶ່ງບໍ່ໄດ້ເປີດ. ວ່າຢ້ານໄອ້ເທືອງໄປຈັບຜີບີບກີ້ນີ້. ຈັກແຫຼະ. ແມ່ນອີ່ຫຼີ. ໄມເຈົ້າບໍ່ເຂົ້າອັນໜຶ່ງ ຄັນ ໄດ້ແລ້ວ. ເອົ້າ ເລີ່ມມ້າງໄດ້ຈັກໜ້ອຍນີ້ເນາະ. ໂດຍ. ຟັງບໍ່ບາດນີ້ ມີຂ່າວດີກັບຂ່າວຮ້າຍ. ຊິໃຫ້ຟັງຂ່າວຮ້າຍກ່ອນ. ຂ່າວຮ້າຍ. ຂ່າວຮ້າຍກໍບອກໄປແລ້ວ ເຮົາຊິມ້າງເຮືອນເນາະ. ຊິມ້າງຕຶກຢູ່ນີ້. ແມ່ນ. ກໍໄດ້ ບໍ່ເປັນຫຍັງ. ຂ່າວດີເດ້. ຂ້ອຍກໍຄິດຢູ່ ຂ້ອຍກໍໄດ້ຄິດວ່າ ເວລາອັນບ່າວບອດ ບ່າວອັນແຊນເພິ່ນອວຍລົດນະ ຍາກແທ້. ອຸ້ມຫຼານນ້ອຍໄປຊື້ຂະໜົມ. ຂ່າວຮ້າຍນະໄດ້ຟັງແລ້ວ. ໂດຍ. ເຫຼືອຂ່າວດີບາດນີ້. ພ້ອມແລ້ວບໍ່? ຊິໄດ້ກິນຫຍັງເນາະ ຂ່າວດີນີ້ເນາະ. ລຸ້ນກັນນະ ລຸ້ນບໍ່? ຕ້ອງໄດ້ ລຸ້ນຫັ້ນແຫຼະ. ດີກໍຖືວ່າດີເຕີບແລ້ວ ສຳລັບ ດຽວຍັງຊ່າງເລີຍນີ້ ດຽວແຈ້ງຂ່າວດີສາວເທືອງນີ້. ໂອ້ຍ ເພິ່ນກໍລຸ້ນນຳຄືດຽວ. ເຮົາກໍຍັງລຸ້ນຢູ່. ພ້ອມແລ້ວບໍ່? ໄດ້ບໍ່ບອດ? ຕັດສິນໃຈບອກບໍ່ ຫຼືວ່າໃດ? ຍອມ ບອກແລ້ວ ບອກແລ້ວ ກໍຈຳເປັນໄດ້ບອກແລ້ວ. ຊິບໍ່ຕົກໃຈບໍ່? ບໍ່ຕົກ. ຈະເລື່ອງແລ້ວ ດີໃຈ. ບໍ່ຕົກໃຈ. ເຮືອນກໍຊິມ້າງ ໝູ່ຊິມ້າງເຮືອນຍັງບໍ່ຕົກໃຈເນາະ. ເອົາ ແຈ້ງເລີຍແລ້ວກັນ ບໍ່ແກ່ການເສຍເວລາເນາະ. ກໍວ່າຊິປຸກເຮືອນຄົວໃຫ້ທາງຫຼັງບ້ານ. ໂອ້ຍ ຢ່າໄປເວົ້າມ້ຽນຫຼາຍວ່າບອດ. ຍັງແທ້ຈິງວ່າງຂອງລາວເລີຍ ອັນນັ້ນເລີຍ. ເອົາ ເອົາ ບອກ ກໍຄື ຈົນຖອດໃຈ. ຈັກໜ້ອຍ FC ຊິດ່າຫົວແຕ່ເຮົາສອງຄົນອີກແຫຼະນີ້. ບໍ່ດ່າດອກ ກໍມີ ກໍຄື ລູກຫຼິ້ນຫຍອກໆ. ມີຂ່າວດີ ເລື່ອງທີ່ເຈົ້າຄາດບໍ່ເຖິງເນາະ. ອີຫຍັງຄືຄາດບໍ່ເຖິງ? ຄາດບໍ່ເຖິງບາດນີ້. ອີຫຍັງ? ຜູ້ບ່າວຊິມາຂໍ. ຮະ? ເອີຍ ຫຍອກອີກແລ້ວ. ເອົາ ເວົ້າ ຖືວ່າແຈ້ງເລີຍແລ້ວກັນເນາະ. ຖືວ່າເປັນຂ່າວທີ່ໜ້າຍິນດີ ທັງການຈັດຕອກຈັດຕັ້ງເພິ່ນກໍຍິນດີນຳ. ແມ່ນ. ເບິດທຸກສິ່ງທຸກຢ່າງ ກໍຄື ມື້ນີ້ ເຮົາກໍຢາກຮູ້ເນາະ. ເອົາ ເອີ່ຍເລີຍແລ້ວກັນ ເວົ້ານີ້ມັນເສຍເວລາໄດ້ນະ. FC ຊິຮ້າຍບໍ່? FC ຊິເລີ່ມຮ້າຍ ລຸ້ນໃຈຈົດໃຈຈ່ອ ໃຈຊິຂາດ. ກໍຄືມື້ນີ້ເນາະ ກໍຄືຂ້ອຍມີມາແຈ້ງຂ່າວດີວ່າ ຂ້ອຍຊິຊື້ເສົາມາໄວ້ເຮັດເຮືອນໃຫ້ເຈົ້າ. ອີ່ຫຼີແຫຼະ ອີ່ຫຼີ. ທວາຍດ້ວຍຈັກຕົ້ນ ຈັກຕົ້ນບາດນີ້ ຊິຊື້ເຂົ້າມາໃຫ້ເຈົ້າທວາຍ ໃຫ້ເຈົ້າເດົາ ລາວໃຫ້ແລ້ວ. ວ້າ ໃຫ້ ດີໃຈຢູ່ນີ້. ດີໃຈບໍ່ຜູ້ເປັນອ້າຍເດ້? ດີໃຈ ດີໃຈ. ອ້າຍກໍຊິໄຫ້ນຳ. ດີໃຈ. ອັນນີ້ລະພື້ນດີໃຈພີ່ນ້ອງ. ໄດ້ຄືໝູ່ແລ້ວ ເປັນເອີຍວ່ານະ. ມີຜູ້ນຳຈິດນຳຜູ້ຊ່ວຍເນາະ. ໂອ້ ນີ້ເດ້ ກໍດີລະ. ນີ້ລະພີ່ນ້ອງ ຈາກຂ່າວດີກາຍເປັນດຣາມາເສີຍ. ເອົາ ໃຫ້ລາວໄຫ້ກ່ອນຈັກໜ້ອຍເນາະ ໃຫ້ເວລາລາວອັນນັ້ນກ່ອນ. ລາວບໍ່ຄິດວ່າຊິໄດ້ເດ້ ແລ້ວແຕ່ໝູ່ໄດ້ແລ້ວອັນນັ້ນ. ທັງຍິ້ມທັງນ້ຳຕາອອກ ບໍ່ວ່າກັນພີ່ນ້ອງເນາະ. ເຫັນຂ່າວດີເດ້ ດີໃຈແຮງ. ຂະໜາດບໍ່ທັນຮູ້ວ່າຈັກຕົ້ນຈັກຕົ້ນ ລາວຍັງດີໃຈນີ້ ເທື່ອສີ່ຕົ້ນໄດ້ຊັ້ນນະ. ສະແດງ ນີ້ຄືຄວາມພໍໃຈ ຄວາມດີໃຈ ແບບວ່າຕື້ນຕັນໃຈ ທີ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ບໍ່ວ່າຊິເປັນຂະໜົມຮ້ອນກ້ອນໜຶ່ງ ລາວກໍດີໃຈ. ດີໃຈເບິດ. ແຈ້ງຍາວໄປເລີຍ ເວົ້າເລົ່າໃຫ້ມັນໝົດເລື່ອງເລີຍ. ກໍຄືເອື້ອຍຈູລີກັບແມ່ກົງວາລີ ທັງສອງທ່ານ ເພິ່ນໃຫ້ເບົາລິມາແຈ້ງຂ່າວດີວ່າຊິຊື້ເສົານະ 12 ຕົ້ນ. ເສົາໃຫຍ່ແບບເຮືອນໜຸ່ມໂອນີ້ລະ ຊິເຮັດເຮືອນນະປະມານ 7 ຄູນ 9 ເພິ່ນວ່ານະ ຊິເຮັດ 7 ຄູນ 9 ລະຊິເຮັດຫຼັງໃຫຍ່ແດ່ ລະຊິທາງລ່າງນະມັນສູງແບບນີ້ ລະຊິຂັ້ນເຮັດເຮືອນຄົວໃຫ້ທາງລ່າງ ມັນຈັ່ງບໍ່ໄດ້ຕໍ່ເຮືອນຄົວ ເພິ່ນວ່ານະ. ເພິ່ນຊິເຮັດຫຼັງໃຫຍ່ໆ ເພາະວ່າລູກເຈົ້ານະຫຼາຍຄົນ ແບບນັ້ນດອກ. ຂ່າວດີ ນີ້ຄືຂ່າວດີ. ໃຫຍ່ກວ່າໝູ່ເບິດເຂດນີ້. ໃຫຍ່ກວ່າເຮືອນເຮົາອີກ. ໃຫຍ່ກວ່າເຮືອນເຮົາ ເຮືອນເຮົາມີແຕ່ເກົ້າຕົ້ນ. ເຮັດໄດ້ບາດນີ້ ຊົມເຊີຍ ຊົມເຊີຍ ດີໃຈ ດີໃຈ. ເອົາແລ້ວ ຍັງບໍ່ແລ້ວຢູ່. ດີໃຈແລ້ວເນາະ ບາດນີ້ເນາະ ໂລ່ງໃຈແລ້ວບໍ່? ກໍຄືມື້ນີ້ນະ ບ່າວບອດກັບອັນນັ້ນນະ ຂ້ອຍນະຊິມາມ້າງໂຕນີ້ແຫຼະ ຊິຍ້າຍມາໂຕນີ້ ເພາະວ່າແລ້ວຊິໃຫ້ອັນລູກເຈົ້ານະຂຸດປັບໜ້າດິນແຖວນີ້ ແຜນການ ແລ້ວຂ້ອຍຊິໄປສັ່ງເສົາມາ ສັ່ງເສົາ. ໂດຍ ລາວເລື່ອງລາວຂອງອັນນັ້ນກໍຄືຊິສັ່ງເສົາ ສັ່ງເສົາ ອັນດັບແລກເຮົາຊິສັ່ງເສົາກ່ອນມາໂຮມໄວ້ກ່ອນ ແປວ່າເສົາກໍມັນບໍ່ແມ່ນນ້ອຍໆເນາະ 12 ຕົ້ນ ແລ້ວກໍໂຕເທິງມັນອີກກໍ 12. ໂດຍ ທັງເທິງທັງລຸ່ມມັນກໍ 24 ຕົ້ນລະເດ້. 24 ເສົາ. ບໍ່ໄດ້ຖືກໆ ບໍ່ໄດ້ນ້ອຍໆຫັ້ນນະ ເພື່ອຊິໄປບອກໃຫ້ເຂົາປາດເສົາໃຫ້ອີກ ເສົາຫຼ່ຽມເນາະ. ແມ່ນແລ້ວ. ມັນກໍຕ້ອງ ເສົາມັນຕ້ອງ 3 ແມັດ ແຕ່ລະຕົ້ນຫັ້ນນະ 3 ແມັດ 5 ເນາະ. ມັນຕ້ອງ 3 ແມັດ 5 ເສົາທັງດັ້ງທັງຫຍັງມັນເດ້ ມັນຕ້ອງສະເລ່ຍແລ້ວປະມານ 3 ແມັດ 5 ແຕ່ລະຕົ້ນ ບັດ 12 ຕົ້ນ. ແມ່ນ ເຮົາຊິລົມກັບອັນຊ່າງຈ້າງເຂົາກົບ ແລ້ວເອົາລົງແລ້ວໃຫ້ເຂົາກົບໃຫ້ເນາະ. ແມ່ນ ແປນຮອບນີ້ຊິເຮັດແບບ ມັນກະເທີນໄດ້ໃຫຍ່ແລ້ວເດ້. ເພາະວ່າເຂົາຊິ ກົບເທົ່າໃດແປ້ນແບບໄມ້ຕົວອື່ນນີ້ ຢ່າມັນຢູ່ເທິງ. ກົບເບິດ ຄັນໄດ້ກົບມາບໍ່ໄດ້. ຮະ? ກົບກໍກົບເບິດ ແຕ່ວ່າກົບແລ້ວໃຫ້ເຂົາແກ່ມາສົ່ງຢູ່ນີ້. ສະບາຍດີ. ເບົາວຽງບໍ່? ສະບາຍດີ ເບົາວຽງ. ລືມຊື່ຕະຫຼອດ. ຈົນລືມຊື່ແລ້ວດຽວນີ້ເນາະ ຈົນເປັນຍອກໆແຍກໆແລ້ວໄດ໋ ເບົາວຽງໄທເອີຍ. ເປັນແນວໃດ ອຶ້ງຍັງປາກບໍ່ອອກບໍ່ ຫຼືແບບໃດ? ອຶ້ງແຮງເນາະ. ແມ່ນ ອຶ້ງແຮງ. ອັນນັ້ນແລ້ວຂ້ອຍຈັ່ງວ່າຢາກໃຫ້ອັນອ້າຍເຈົ້ານະຢູ່ນັ້ນນຳ ຢູ່ ໂດຍ ຢູ່ເຮັດວຽກນຳບ່າວບອດ. ບາດນີ້ຄືຊິໄດ້ຮັບໂຊກລົ້ນທັບອີ່ຫຼີແລ້ວເນາະ. ນ້ຳກິນບໍ່ນີ້? ໄດ້ຍິນແລ້ວ. ສາທຸເລີຍເຈົ້າ. ສາທຸແລ້ວ ເຮົາກໍ ບໍ່ຕ້ອງນ້ອຍອົກນ້ອຍໃຈບາດນີ້ ໝູ່ໄດ້ລອບຂ້າງເຈົ້າກໍເຖິງຊິມານຳຫຼັງ ແຕ່ກໍມາແຮງ ມາແຮງແລ້ວ 12 ຕົ້ນເນາະ ເສົາໃຫຍ່ໄດ໋. ອັນນີ້ມີແຕ່ອັນ ເກົ້າຕົ້ນເນາະ. ເທົ່າໃດອັນນີ້ 5 ຄູນ 6. ຫົກ ບໍ່ແມ່ນ ເຈັດບໍ່? 6 ຄູນ 7 ບໍ່? ອັນນີ້ນະ 6 ຄູນ 7 ບໍ່? ເຮືອນນ້ອງໂອ ເຮືອນເຈົ້າບັດ 7 ຄູນ 9 ແຮງໃຫຍ່ແຮງແລ້ວ. ເຮືອນຂ້ອຍກໍຍັງ 8 ຄູນ 9 ໜຶ່ງເນາະ. ໂອ້ຍ ແມ່ນແລ້ວ ເຮືອນຊັ້ນດຽວເຮົາຫັ້ນ ອັນນີ້ບັດສອງຊັ້ນບາດ. ແມ່ນ ໄດ້ທັງລຸ່ມທັງເທິງ ຖືວ່າເປັນຂ່າວດີ. ຂ່າວດີບໍ່ພວກລະ? ເຈົ້າພື້ນຢູ່ບໍ່ນີ້? ຄວາມຮູ້ສຶກເປັນ ອັນຜູ້ອ້າຍໄດ້ພື້ນນຳນ້ອງຢູ່ບໍ່? ພື້ນຢູ່. ດີໃຈແຮງເນາະ. ດີໃຈແຮງຫຼາຍ. ເງິນແຕ່ນ້ອຍຈົນໃຫຍ່ຍັງບໍ່ເຄີຍນັ້ນເລີຍ ພໍໄດ້ໃຊ້ເລີຍ. ໂດຍ ຂ້ອຍກໍຄິດຢູ່ ຂ້ອຍກໍຄິດອັນຢູ່ວ່າ ອ້າຍສາວເທືອງນີ້ແຕ່ເກົ່ານີ້ ສາວເທືອງພໍໄດ້ໃຊ້ໄດ້ຈ່າຍນຳໄດ໋ ແຕ່ເກົ່າເນາະ. ກໍບໍ່ນຶກບໍ່ຝັນໄວ້ວ່າຊິມາແບບນີ້ ເຄີຍໄດ້ຍິນແບບນີ້ນະ. ໂດຍ ອ້າຍເພິ່ນມາພໍດີ ພີ່ນ້ອງເອີຍເນາະ. ປົກກະຕິນະເຈົ້ານອນຢູ່ໃສ ປົກກະຕິ? ນອນຢູ່ພຸ້ນ ເຮືອນນ້າສາວ ບາງເທື່ອກໍນອນຢູ່ນີ້. ໂອ້ ໂອ້ ດຽວດີໃຈນຳ ດີໃຈນຳ ມີແຕ່ວ່າ ພັກຟື້ນລົດຕຳບໍ ຈັ່ງໄດ້ມານະ. ແມ່ນ ໂດຍ ລົດເຂົານັ້ນຊົນໃນທ້າຍສະແລງຂ້ອຍ. ເອີ ເອີ ເຈົ້າຂີ່ສະແລງຢູ່ໄທ. ເຂົານະຄົນໄທ ຄົນສຸລິນ ລາວນະເນາະ ແຕ່ວ່າເຄຍກັນລົງຕົວແລ້ວ. ແມ່ນ ເຄຍກັນລົງຕົວແລ້ວ ເຂົາກໍເສຍໃຫ້ເຂົາເບິດ ເບິດ ເສຍແລ້ວເຂົາກໍມາບັດ ເອົາເຈັບອັນນີ້ຫັ້ນນະ ບໍ່ແຂງແຮງ. ເປັນໄດ ເອື້ອຍເທິງຄືເຮັດແທ້ນີ້ ຄືບໍ່ເວົ້າແນວໃດບາດນະ? ເວົ້າບໍ່ໄດ້ ເວົ້າບໍ່ໄດ້. ເອີ ດີໃຈ ດີໃຈ. ຂ້ອຍກໍບໍ່ຄິດວ່າຊິ ເອື້ອຍເທິງຊິໃຫ້ໄດ໋. ມັນບໍ່ເຄີຍໄດ້ຄືໝູ່ເນາະ ມັນດີໃຈເນາະ. ເອົາ ມີແຕ່ວ່າເຮົາແລ້ວວຽກແລ້ວງານນີ້ແຫຼະ ເຮົາຊິ ເລີ່ມດຳເນີນການ ມ້າງດອກ ແຕ່ວ່າເຮົາຊິກໍ່ຫາອອກແບບກໍ່ໂຕນີ້ກ່ອນ ກະວ່າເຮັດໂຕນີ້ ເອົາໂຕໃດພໍຈັບໃສ່ ແລ້ວເຮົາຊິເຮັດໂຕນີ້ແລ້ວ ແລ້ວຂົນຫັ້ນມາ ແລ້ວມ້າງບຶ້ມລົງເລີຍນະ. ເພາະວ່າມື້ນີ້ໃຫ້ເບົາລີຊື້ສັງກະສີເຂົ້າມາ ຊິເຮັດຈັກແມັດຈັກແມັດ ແລ້ວຊິບອກເພິ່ນສາກ່ອນ ເພາະວ່າມ້າງແລ້ວມັນຊິຍາກ ຕ້ອງເຮັດໂຕນັ້ນກ່ອນ ໄມ້ກໍມີຢູ່ຫັ້ນນະນີ້. ໄດ້ ໄດ້ ເນາະ ໄດ້ ເຮັດ ເຮົາເຮັດຂຶ້ນແລ້ວ ຂົນໂຕນັ້ນມາແລ້ວ ເຮົາມ້າງອອກອັນນີ້. ແມ່ນ ໄມ້ອັນນີ້ໄດ້ນີ້ ໄມ້ອັນນີ້ຝັງຂຶ້ນເລີຍແຫຼະ ແລ້ວບໍ່ໄດ້ແພງໄວ້ເຮັດຫຍັງລະວ່າໂຕນີ້ ບໍ່ ຂ້ອຍຈັບຕອກໂລດໄດ້ນີ້. ແມ່ນ ບໍ່ໃຫ້ແພງອີ່ຫຍັງນະ ບາດນີ້ ອຳນວຍຄວາມສະດວກໃຫ້ທີມງານເຕັມທີ່. ໂດຍ ເອີ ຕາມສະບາຍເລີຍ ບໍ່ແພງຫຍັງ ບໍ່ເຄີຍແພງຫຍັງ. ເມື່ອໄດ້ຮັບຂ່າວດີແລ້ວເດ້ ຂ້ອຍມີໜ້າທີ່ໄປສັ່ງເສົາໄວ້ ແລ້ວກະ ເພາະວ່າເຮົາຕ້ອງໃຫ້ມ້າງພວກເຄຍພວກນີ້ກ່ອນ ແລ້ວເຮົາຈັ່ງເອົາເຂົາເຂົ້າມາເນາະ. ມັນ ເສົານີ້ເຮົາອັນ ໄວ້ທາງນັ້ນເດ້. ເອີ ໄວ້ທາງນັ້ນແຫຼະ ເພາະວ່າມັນ ແມ່ນ ເອົາ ດີໃຈນຳ ດີໃຈນຳ. ແລ້ວກໍໂພນເປັນ ໃຫ້ນ້ອງເພິ່ນລະຫົດນ້ຳຕອນແລງ ຫົດໆໆໃສ່ໄວ້ຂຸດ ແລງມາແລ້ວຂຸດໃຫ້ມັນອ່ອນນະ ມັນແຂງ. ໂດຍ ແມ່ນ ເອົາລົງມາໂກນເກນ ເພາະວ່າມັນອ່ອນແລ້ວກໍຂຸດປັບເລີຍເນາະ. ແມ່ນ ເອົາ ໂອເຄ ບາດນີ້ມີແຕ່ວ່າໃຫ້ເອື້ອຍຂອບບຸນຂອບຄຸນທາງດ້ານແມ່ກົງວາລີກັບເອື້ອຍຈູລີ ຜູ້ທີ່ເພິ່ນເຈາະນ້ຳໃຫ້ເຈົ້ານັ້ນລະ. ໂດຍ ສອງທ່ານນັ້ນລະ ເຈົ້າຂອບບຸນຂອບຄຸນເພິ່ນເລີຍກໍໄດ້. ອ້າຍ ພໍເດີ ນົບມືຂຶ້ນເດີ ອ້າຍເດີ. ສາທຸ ຂອບຄຸນ ສາທຸ ຂອບຄຸນເດີແມ່ ແລະ ເອື້ອຍທີ່ຍື່ນມືເຂົ້າມາຊ່ອຍລູກແລະຫຼານນະ. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນລ່ຳລວຍ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ ແລະ ເອື້ອຍກໍໄດ້. ຂໍຂອບບຸນຂອບຄຸນຫຼາຍໆ ເຖິງບ່າວໂອ ແລະ ບ່າວບອດກະເປັນສະພານບຸນໃຫ້. ຂ້ອຍກະຂໍເພິ່ນຢູ່ດີມີແຮງທັງສອງທ່ານເດີ. ໂດຍ ຫາເງິນຫາຄຳໃຫ້ໄດ້ເດີທັງສອງທ່ານເດີ. ສາທຸ. ໂອ້ ນີ້ລະພີ່ນ້ອງເນາະ ບັນຍາກາດແລະພາບ ໃຫ້ດີໄປມາໜ້າ. ສາທຸ ສາທຸ. ມີແຕ່ວ່າເຮົາຊິເວົ້າແນວນີ້ແນວໜຶ່ງ ເວົ້າເພີ່ມເຕີມເນາະ. ໂດຍ ຄົນຮອບບ້ານຮອບຫຍັງເຂົາຈະເວົ້າແນວໃດກໍຢ່າ ບໍ່ຊາເຂົາກໍຢ່າ. ໂດຍ ເຮົາຢູ່ກັບເຮົາ ບໍ່ຊາ ຄືກັບໝໍແມ່ ໝໍແມ່ກັບລູກເຮົາເນາະ. ເອີ ເຮົາບໍ່ຕ້ອງຕອບໂຕ້ຖຽງເຂົາຈັ່ງຊັ້ນຈັ່ງຊີ້ ຄະແນນວ່າເຮົາບໍ່ໄປເຮັດກັບເຂົາຫັ້ນນະ. ໂດຍ ບໍ່ເຄີຍມີນ້ອງວ່າຊິໄປເຮັດກັບເຂົາ ເອົາໄວ້ ເພາະວ່າ ໂດຍ ເຮົາກໍບໍ່ທັນໄດ້ຊື່ວ່າຊິເປັນໃຜ ມັນ ເຮົາໄດ້ຮັບແບບນີ້ແລ້ວ ບາງເທື່ອເພິ່ນອັນ ອາດຊິຢາກໄດ້ຄື ຫຼືວ່າບໍ່ພໍໃຈມາແນວນັ້ນແນວນີ້ ມັນບໍ່ແນ່ໄດ໋ຄົນເຮົາເນາະ ເຮົາກໍຮູ້ໆກັນຢູ່ແລ້ວຫັ້ນນະ. ແມ່ນ ຮູ້ຢູ່ແລ້ວ. ບໍ່ ເອົ້າ ໂອເຄ ບາດນີ້ຂ້ອຍຈະໄດ້ຂໍໂຕໄດ້ບາດນີ້ ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍກັບແມ່ ຜູ້ເພິ່ນສະໜັບສະໜູນຢູ່ເບື້ອງຫຼັງຊຸມເຮົາຕະຫຼອດມາ ແລ້ວກໍໃຫ້ເຮົາເປັນສະພານບຸນໃຫ້ຕະຫຼອດເດີ ໃຫ້ຢູ່ດີມີແຮງ ໄວ້ພໍ້ກັນຄລິບໜ້າ. ເບົາລິກໍຊິຂໍໂຕກ່ອນ ບ່າວບອດເອີຍ ສະບາຍດີ ສະບາຍດີເດີ ສະບາຍດີ ຢູ່ດີມີແຮງ.